ກ່ອນ. ລາວວ່າຊາວນົກບໍ່ມາສູ່. ອ້າວ ໂທໃສ່ວ່າຮອດສະໜາມໄຊແລ້ວວ່າ ວານນັ້ນ. ແມ່ນ ພີ່ເດີຮູ້ ມີຮູ້ວ່າລາວຈະມານຳ ມື້ເຊົ້ານີ້ກໍມີຮູ້ວ່າລາວຈະມານຳ ເພາະວ່າທຸກເຊົ້າຕ້ອງມາສະໜາມໄຊ. ກິນເຂົ້າທ່ຽງແລ້ວ. ກິນແລ້ວ. ຍັງບໍ່ກິນເຂົ້າທ່ຽງເລີຍຊະ. ເຂົ້າທ່ຽງເຂົ້າເຊົ້າກິນໝົດແລ້ວ ມັນຈົດຊາບ. ຫຍັງວະ? ບໍ່ແມ່ນ ຂົ້ວຜັກ. ເອົາປະຕູໄປນັ່ງໄປ ເມື່ອຍຢືນໄດ້ປະຕູເອີຍ. ໄປ ໂທໃສ່ນ້ອງຊາຍ ນ້ອງຊາຍລາວເອົາມາໃຫ້ບັດອັນໜຶ່ງ. ເພິ່ນໄປອັນເຊໂນໄປຊື້ອັນຢາຂ້າຫຍ້າວ່າ ໂທບອກເພິ່ນ. ບ່າວສິລາຫາເຫັດມື້ເຊົ້ານີ້ເດີ ເຫັດປວກ ມາ ມັນຍັງຂຸດດິນ ເດືອມຕາ ໂທໃສ່ໝູ່ພຸ້ນຢູ່ແຂວງຄຳມ່ວນພຸ້ນ ບໍ່ແມ່ນຄົນໃກ້ນີ້. ເອີ ເດືອມຕາຜູ້ເວົ້າດອກ ຜູ້ໄດ້ວິວ. ໂອ້ ຊື່ໆແຫຼະ ມັນຄັກ ເບິດຈົນເບິດເງິນເບິດຄຳ ຈັກໜ້ອຍມັນຊິເບິດຮອດນາ ເບິດຮອດເຮືອນ ເພິ່ນຊິແຕ່ງເມຍນັ້ນ. ໂອ້ຍ ບໍ່ເບິດດອກ. ຈັ່ງວ່າຊິໄປບ້ານ ມາແຕ່ພຸ້ນແລ້ວຊິໄປທາດໂພນນີ້ ຊິໄປບະໃຫ້ມັນບາບໃຫ້ມັນເວນໃຫ້ມັນນອນຈື່ຂອງມັນຢູ່ຂອງມັນ ເກີນມາອີ່ຫຼີໃດ໋ ຊິບະປານນັ້ນຜູ້ໃດ ບໍ່ແມ່ນວ່າທຳມະດາເດ້. ເອົາແບບນັ້ນເນາະ ປະຕູເນາະ. ມັນມາຂາຍຕົວມັນຄັກ. ຄົນນີ້ກໍຕົວເນາະ. ນະ ນີ້ນະ ຂອງເຮົາຊື້ນີ້ ບໍ່ແມ່ນຄົນດອກ. ຄິດແລ້ວຜູ້ວ່າເມືອປະ. ປະຕູມີຜູ້ມາຫາຢູ່ບໍ່ມື້ນີ້ປະຕູ? ຮະ? ມີຜູ້ມາຫາຢູ່ບໍ່ມື້ນີ້? ບໍ່ມີໃຜນະມາມື້ນີ້. ມີຢູ່ຜູ້ອັນໂທມາຫັ້ນກະ ຫາກຂ້ອຍວ່າບໍ່ໄດ້ຢູ່ວ່າມື້ນີ້ ມັນກໍບໍ່ໄດ້ມາ. ຢ່າມາຖ່າຍຄລິບພໍ່ຕູ້ນີ້ບໍ່? ຜູ້ຍິງຜູ້ຊາຍ? ຜູ້ຊາຍ. ນອນ ນອມນະກັບຜູ້ຂຶ້ນໄປເມືອງພີນ ເຊໂປນ ອັນເມືອງນອງຜູ້ໃດ ເມືອງນອງຜູ້ໃດ. ໂອ້ ກັບອັນໝໍອັນນັ້ນໄປ ໂທມາບອກ ກັບໝໍອັນພອນ. ໂດຍ. ໄປແລ້ວຢູ່ພຸ້ນ ດຽວນີ້ຢູ່ບ້ານປໍພຸ້ນ. ບໍ່ ໃຊ່ວ່າເພິ່ນຍາກງົວຊະພໍ່ຕູ້. ໂອ້ຍ ບັດຢາກໄປນະ ມັນກໍບໍ່ໄດ້ຍາກຫຍັງແຫຼະ ຄືຂ້ອຍນີ້ແຫຼະ ຄືມື້ອື່ນນີ້ກະວ່າຍາກແລ້ວ ມື້ອື່ນຫາກພຸ້ນ ຮອດນາເຊງພຸ້ນມື້ອື່ນນີ້. ປ້າ ຄັນວ່າຢູ່ດີມີແຮງນັ້ນ ມື້ຮືນະຮອດປະໜາມ ແຂວງຄຳມ່ວນ. ໂອ້ ຂ້ອຍໄປນະ ຂ້ອຍກໍຍາກຢູ່ດອກ ບັດຂ້ອຍຢາກໄປແລ້ວ ຂ້ອຍກໍໄປໃຫ້ຫຼານຂ້ອຍເອົາເບິ່ງໃຫ້. ຮອດເວລາໄປແລ້ວເນາະ. ເອີ ມື້ແລງມາກໍເຂົາມານອນ ລູກມັນແຫຼະນອນ ສອງຄົນອັນນັ້ນ ຢ່າເຂົາແຫຼະ ເຂົາຢູ່ໃກ້. ນະປະຕູ ໄປ ໄປມັນສົມມົກສົມໃຈຕົວເອງ ແນວໃດມັນມ່ວນຊິໄປໂລດ. ເອີ ຍັງກໍຫາ ບໍ່ໄດ້ຄາໃຜ. ເອີ້ນວ່າຫາຄວາມສຸກໃສ່ໂຕເນາະ. ເຮົາກໍຫຼາຍແລ້ວ ໃສ່ໂຕຫາ ເຮົາກໍ ເຮັດແນວໃດລະ ໄປຕາມມັນ. ໂດຍ. ນີ້ແຫຼະ ໄປຕອນທີ່ເຮົາຍັງໄປໄດ້ນີ້ແຫຼະ. ໄປໃສກະ ແມ່ນແລ້ວປະຕູ ໄປຊະກ່ອນ ຕາມມັນ. ໄປຫຼິ້ນໄປຫົວຫາຄວາມສຸກຂອງເຮົາ. ຄວາມສຸກນີ້ບໍ່ມີຜູ້ໃດຫາໃຫ້ເຮົາໄດ້ເນາະ. ຍຸງຫຼາຍເນາະປະຕູເນາະ. ໂອ້ ຄວາມສຸກຄວາມທຸກ ຫາເອົາເອງເບິດ. ຫາເອງເບິດໂຕນີ້. ບໍ່ມີດອກໃຜຊິຫາໃຫ້ໃຜໄດ້ນະ. ມີແຕ່ຫາເອົາເອງເບິດນັ້ນແຫຼະ. ຫຍັງກໍດີ ຄິດວ່າຕັ້ງແຕ່ ບໍ່ເວົ້າແຕ່ຄວາມສຸກຄວາມນັ້ນ ແຕ່ເຂັມຫຍິບຜ້ານີ້ກໍຍັງຫາເອົາເອງ. ໃຜຊິຫາມາໃຫ້ເຮົາ? ຄັນຂອງຫາໃຫ້ເຮົານີ້ມັນບໍ່ມີ. ເວັ້ນຈາກແຕ່ທານ ເຂົາທານນະ ຄືເຮົາອັນໄປອັນໃສ່ບາດໃສ່ພວກຍາຄູຍາຊານີ້ແຫຼະ. ເປັນຂອງທານເຮົາອັນນັ້ນ. ມັນຍັນຢຽບນ້ຳໄດ້ໄປຫາເຫັດ. ແລ້ວແຕ່ ເຫັນບໍ່ເພິ່ນເວົ້າ ອັນເດັກນ້ອຍຍ່າງໄປໃກ້ຍາຄູ ຈະໄປໃກ້ບາບໄດ້ ບາບໄດ້ ໂຕບາບໄດ້ ອັນນັ້ນຍາຄູໃດ ຖ້າໄປຊູນໄປຕ້ອງອັນບາບໂລດໃດ. ນະ ມັນຢູ່ໃນຫັ້ນໃດ. ເອີ ຊ່ຳໄປສັ່ງໃດ ຢູ່ໄປໃກ້ເພິ່ນ ລູກຄວັກເອົາລູກມາ. ບາບໃດ ຢູ່ໄປໃກ້ຍາຄູຍາທ່ານໃດ. ແທ້ເຂົ້າໄປໃກ້ຍາຄູຍາທ່ານກັບໂຕບຸນແລ້ວ ກໍຊິເວົ້າ ຊິໄປເວົ້າພຽງບາບໃດວ່າຊັ້ນ. ໄດ້ບຸນເນາະ. ມັນເວົ້າບໍ່ຖືກ. ເຈົ້າ ອັນຜູ້ທ້ວງຫັ້ນບໍ່ຖືກເນາະ. ຄືກັນກັບດຸກັບຂີ້ຄ້ານນັ້ນແຫຼະ. ດຸມັນເປັນອັນໃດ ຂີ້ຄ້ານມັນເປັນໃດ. ຄັນຄົນບໍ່ໄປໃສ ນອນຢູ່ອັນ ບໍ່ໄປ ບໍ່ລຸກບໍ່ໄປນະ ອັນນັ້ນຄົນຂີ້ຄ້ານເຂົາວ່າ. ຄັນວ່າຜູ້ເຮັດ ຜູ້ສ້າງ ຜູ້ເຮັດກັບຜູ້ບໍ່ເຮັດບໍ່ຄືກັນໃດ. ແມ່ນໆ. ເຫັນບໍ່ ໄປເບິ່ງລາຍມືອ້າຍກັບນ້ອງ ໝໍແມ່ນບໍ່ ໝໍໂຫນໝໍຖອຍ ເກັ່ງຂະໜາດແລ້ວໝໍນັ້ນ ໝໍໂຫນນັ້ນ. ໂດຍ ໄປແລ້ວກໍໝໍອ້າຍນີ້ເຂົ້າໄປເບິ່ງບັດນີ້ ໝໍອ້າຍນີ້ເຂົ້າໄປເບິ່ງແລ້ວ ໂອ້ຍ ເຈົ້ານີ້ນັບມື້ຊິທຸກເດ້ວ່າຊັ້ນນະ. ເອີ ທຸກອີ່ຫຼີຫຼໍແລ້ວວ່າ. ເອີ ໂອ້ຍ ໂອ້ ບັດເມືອແຕ່ໝໍໂຫນໝໍຖອຍແລ້ວຈະມາຢ້ານທຸກເນາະ ຈະມາເຮັດວ່າຊັ້ນ ເຮັດໄຮ່ເຮັດນາເຮັດຫຍັງກໍຄືກັນແຫຼະ ອັນນັ້ນແຫຼະຄວາມທຸກນັ້ນ. ທຸກໃນຫັ້ນເພິ່ນເວົ້າ ເພິ່ນເຫັນແລ້ວເດ້. ເນາະ. ບັດເບິ່ງໃຫ້ໝໍນ້ອງບັດນີ້ ໝໍນ້ອງ ໂອ້ຍ ເຈົ້ານີ້ນັບມື້ຊິສະໜຸກສຸຂະໄດ໋ວ່າຊັ້ນ ນັບມື້ຊິນັ້ນແລ້ວວ່າຊັ້ນນະ. ເມືອແລ້ວກໍມື້ນອນມືກາດໜ້າຜາກເຊີຍຢູ່ໝໍນີ້ ມັນຊິສະໜຸກ ລົດສະໜຸກອັນນັ້ນ. ນອນຢ່າງດຽວເນາະ. ເອີ ນອນ ນອນຢ່າງດຽວ ອັນນີ້ ອ້າຍກັບນ້ອງອັນນັ້ນ. ໂດຍ ແນວນັ້ນໄດ໋ ເນາະ ພໍ່ຕູ້ ບໍ່ແມ່ນວ່າ ສະໜຸກສະບາຍ ບໍ່ແມ່ນ ກັບເຮົານີ້ ອັນຍາມໜາວວັນນີ້ ຊຸໄປເວົ້າເດີ ໂດຍ ມັນບັງເອີນໃສ່ເຮົາໄດ໋. ປະ ແລ້ວນານີ້ ກູຊິນອນຢູ່ວ່າຊັ້ນ ບໍ່ ອັນຊຸເວົ້າແນວນັ້ນກໍດີເນາະ ຜິດ. ມີຜູ້ໜຶ່ງເຖົ້າໃນບ້ານນີ້ ລາວວ່າ ໂດຍ ໂອ້ຍ ອັນລາວບອກສອນໄດ້ນີ້ເດ້ ໂດຍ ລາວວ່າ ຄັນວ່າຍາມໄຮ່ຍາມນານີ້ ບັດແລ້ວນາແລ້ວ ກູຊິນອນຢູ່ຊັ້ນ ມັນເມື່ອຍເດ້. ໂດຍ ບັດແລ້ວນາລູກໂຊ ບັດນີ້ໄຂ້ ໂອ້ ບໍ່ໄດ້ໄປໃສ ນອນຢູ່ເບິດປີເບິດຊາດ. ອັນນີ້ ເວົ້າໂລດເນາະ ມັນບັງເອີນໃສ່ເຈົ້າເດ້. ແມ່ນ ເອີ ໂຕນັ້ນນະ ເອີ ມັນແມ່ນໂລດເດ້ບັດນີ້. ນີ້ແຫຼະທີ່ໄປທີ່ມາ ເຂົາວ່າ ລະວັງເນາະ ມັນຄະລຳ ວ່າຈັ່ງຊັ້ນໄດ໋ ຈັ່ງວ່າຄະລຳແດ່ ເລື່ອງຄວາມເວົ້ານີ້ໄດ໋ ເນາະ. ໂດຍ ໂດຍ ເອົາ ແມ່ນແຫຼະພໍ່ຕູ້ ເປັນໂທດຍ້ອນຄວາມເວົ້ານີ້ກໍຫຼາຍໆເລີຍໄດ໋ ເນາະ ເປັນຮ້ອຍໆ ພັນໆຄົນເລີຍໄດ໋ ເລື່ອງຄວາມເວົ້າໄດ໋. ເອົ້າ ເວົ້າຄືຈັ່ງວ່າເວົ້າ ຂໍອະນຸຍາດນຳໝູ່ເຈົ້າເນາະ. ໂດຍ ອັນຜູ້ຊາຍຜູ້ນັ້ນ ຜູ້ຈັ່ງໄຫ້ປາກຫັ້ນ ໂອ້ຍ ກູຢາກເຮັດອີນັ້ນເດ້ ເພິ່ນວ່າ ມັນຢ່າງນີ້ມັນໝາຍຫົວ ນະ ເອີ ເນາະ ເຈົ້າບັດເປັນຫຍັງ ບັດວ່າຂ້ອຍໄປແຕ່ຂ້ອຍວ່າຢາກເຮັດຂ້ອຍນັ້ນເດ້ ມັນ ເນາະ ເຄາະນັ້ນ ເຄາະປາກ. ເອີ ເປັນບໍ່ໄດ້ບາຍ ເສຍເງິນເປັນແສນເປັນລ້ານເນາະ ເປັນຄຳເວົ້າ ອັນນັ້ນຍາມປາກຫຍັງ ຄົນເຮົານັ້ນ ຊິໄປເປັນຕາເຮັດແທ້ໆໃດ໋ ເລື່ອງປາກ ເລື່ອງເວົ້າ ອັນນັ້ນແລ້ວເພິ່ນຍັງວ່າ ອັນຢູ່ຜູ້ດຽວລະວັງແນວຄິດ ຢູ່ຮ່ວມມິດລະວັງວາຈາ ເຮົາຢູ່ຮ່ວມມິດຮ່ວມອັນນີ້ ເຮົາຕ້ອງລະວັງຄວາມເວົ້າ ແມ່ນ ລະວັງວາຈານັ້ນນະ ລາງເທື່ອຢາກເວົ້າຫຍັງກໍເວົ້າໄປຊັ້ນແຫຼະ ຜິດ ໂດຍ ເນາະ ຢູ່ຜູ້ດຽວນີ້ລະວັງແນວຄິດ ຄິດ ມັນບໍ່ໄດ້ຄິດຊິອຸ່ນອຽນໃດ ຄືຂ້ອຍນີ້ຢູ່ຜູ້ດຽວນີ້ ຄືນໜຶ່ງເປັນລ້ານໆຄວາມຄິດນັ້ນ ບໍ່ແມ່ນທຳມະດາໃດ໋ ໂອ້ຍ ມື້ອື່ນກູຊິໄປຫັ້ນ ກູຊິເອົາອັນນັ້ນ ກູຊິໄດ້ອັນນີ້ ໂດຍ ບັດຕື່ນມາເຊົ້າມາ ມັນບໍ່ໄດ້ສັກຄືແນວເຮົາຄິດນະ ເນາະ ເອີ ຈັ່ງຊີ້ໃດ ແມ່ນຢູ່ ແມ່ນຢູ່ເນາະ ພໍ່ຕູ້ເນາະ ແມ່ນ ພາພໍ່ຕູ້ອອກມາແມ່ນເບິດແລ້ວ ແນວນັ້ນໄປຊັ້ນ ຖືກແລ້ວພໍ່ຕູ້ເອີຍ ຖືກແລ້ວ ຈັ່ງວ່າ ແລະ ຄືມື້ນີ້ລະຮ້ອຍໆ ພັນໆຄົນມາ ເຖິງຜູ້ສາວກໍເຖິງຜູ້ອັນນັ້ນແຫຼະ ຜູ້ນັ້ນກໍຊິເອົາບໍ່ຂ້ອຍນີ້ ເນາະ ມັນເປີດກ້ອງມາ ໂອ້ ເອີ ນີ້ຂ້ອຍນີ້ງາມຂີ້ຮ້າຍກໍເອົາ ໂອ້ຍ ວ່າເອົາກໍແມ່ນຢູ່ແຫຼະ ຍານ້ອງຍາຫຼານເອີຍວ່າ ເອີ ເນາະ ແຕ່ວ່າເອົາກໍດີ ກໍບໍ່ວ່າບໍ່ຕິບໍ່ທານດອກ ເລື່ອງການເອົາ ຫາກແຕ່ວ່າໄປເຫັນໜ້າຊົມຕາ ຂ້ອຍນະບໍ່ແມ່ນຄົນນ້ອຍຄົນອັນໜຸ່ມດາຍວ່າ ເອີ ຂ້ອຍເວົ້າຊື່ໆ ບໍ່ໄດ້ແມ່ນໄດ້ກິນນີ້ ມັນຕັ້ງເຮັດໃສ່ ຄັນວ່າ ໝູ່ເຈົ້າເອົາກໍເຫັນຂ້ອຍແລ້ວກໍ ເຫັນບໍ່ ຂ້ອຍໄປວານນີ້ ໂດຍ ຂ້ອຍໄປວານນີ້ ໂດຍ ຄວາມເວົ້ານະກັບຮູບຢູ່ໃນອັນໂທລະສັບນີ້ກໍພໍເບິ່ງ ເນາະ ບັດໄປເບິ່ງກະໂຕຄົນແລ້ວ ໂອ້ຍ ເອີ ຂ້ອຍກໍຢ້ານມັນມານຳຊິຕາຍວານນີ້ ບໍ່ ກັ້ນໃຈຕິພໍ່ຕູ້ ຮະ ກັ້ນໃຈວ່າມັບບໍ່ ຢ້ານມານຳ ຂ້ອຍກໍວ່າ ຄັນວ່າມັນມາ ມານຳນະກໍຊິຊ່ຳກັນ ກໍຄ່ອຍເອົາວຽນເມຍບ້ານກາງໂພນງາມ ໄປເຫັນແລ້ວມັນກໍນັ່ງຢູ່ນີ້ ຍາມດຳນາ ຍາມກ່ຽວເຂົ້າ ໂດຍ ໝໍລູກຊາຍ ອັນລູກສ່ຽວນັ້ນເອີ້ນມັນຂຶ້ນມາ ມັນກໍນັ່ງຢູ່ຫັ້ນ ຖາມຂະດອງກັບມັນໄດ໋ ໂດຍ ອັນເມຍບ້ານກາງ ບໍ່ໄດ້ຖາມນຳເຖົ້ານຳແກ່ເດ້ ເຈົ້າເສຍ ໂດຍ ເຈົ້າຫຼາຍປານໃດຂະດອງເຈົ້ານີ້ ມັນກໍເວົ້າຫຼາຍເຕີບເລີຍ 35 ລ້ານມັນ ເຈົ້າຊິເອົາງົວໂຕໜຶ່ງ ຂ້ອຍຢາກເອົາເຈົ້າເມືອມື້ອື່ນນີ້ ເອົາເມືອມື້ອື່ນນີ້ກໍໄດ້ ມັນວ່າ ຮອດມື້ງາມຍາມດີແລ້ວມາແຕ່ງ ມັນວ່າ ໂດຍ ຕົວເອງກໍຄົງຍາມເດືອນນັ້ນ ຍາມກ່ຽວເຂົ້ານີ້ແຫຼະ ເນາະ ທີ່ເວົ້າໃຫ້ໝູ່ເຈົ້າຟັງ ເອີ ມື້ແລງມາແລ້ວກໍໄປຂໍໄປໄຫວ້ກັບເຖົ້າແກ່ແນວໂຮມພໍ່ບ້ານຕາແສງຢູ່ໃນເຮືອນເຂົາແຫຼະ ແລ້ວກໍຕົກລົງລາຄາກັນ ແລ້ວກໍອັນເງິນອັນສິນສອດນັ້ນໃຫ້ເຊັ່ງໂລດ ເຂົາວ່າ ບັດກິນດອງຈະເອົາແຕ່ງົວມາກໍໄດ້ ກໍນັບໃຫ້ເຂົາເລີຍ 35 ລ້ານ ກໍຈ່າຍເງິນນະ ໝົດເລີຍ ເອີ ລູກສອງ ມື້ເຊົ້າມາກໍ ມັນກໍຂີ່ລົດສາຍທາງກັບ ເນາະ ລູກມັນ ໂຕເອງຜູ້ອັນໄປເອົາມັນນີ້ກໍຂີ່ລົດໂຕເອງມາ ໂດຍ ລົດອັນຈັກນີ້ ມາຮອດເຊໂນແລ້ວກໍຂີ່ລົດສາຍທາງມາ ເຂົາມາສົ່ງໃຫ້ຮອດເຮືອນຮອດບ້ານ ເນາະ ຄືເກົ່າ ຮອດນາ ຢູ່ນຳກັນແລ້ວກໍ ໂອ້ ມາເບິ່ງມັນນະ ກໍບໍ່ໄດ້ມັກຈັກນີ້ໃດ ບໍ່ ໂອ້ ກູນີ້ກໍເອົາມາຊື່ໆແລ້ວວ່າ ເອີ ບໍ່ມັກຕິພໍ່ຕູ້ ບໍ່ມັກ ແຕ່ວ່າ ນັ້ນແຫຼະເພິ່ນວ່າເອົາເມຍຜິດນະ ທີ່ຢູ່ທາງໃຕ້ ແມ່ນອີ່ຫຼີ ເນາະ ເອີ ບໍ່ມັກ ເບິ່ງຍາມນັ້ນກໍ ຄັກ ບໍ່ໄດ້ຜິດບໍ່ໄດ້ແລ້ວກັນຫຍັງ ລູກມັນນະຜິດກັນກັບນ້ອງມັນນະ ບັກອັນນັ້ນນອນຢູ່ໄຮ່ນາພຸ້ນເລີຍ ກໍຄືເປັນນະໄປເອີ້ນເອົາ ຂ້ອຍເລີຍວ່າ ມຶງໄປນອນຢູ່ນີ້ ເຂົາກອງຫຼອນມາເຫັນ ເຂົາຈັບຜົວມຶງໄປໄດ້ວ່າຊັ້ນ. ມັນໂລດຢ້ານນັ້ນ ມັນໂລດຂຶ້ນມາ ມານອນ. ເອີ ເນາະ ແລ້ວເຂົ້າແລ້ວນ້ຳແລ້ວ ເອົາເຂົ້າຂຶ້ນເລົ້າຂຶ້ນເມຍແລ້ວ ຕົວເອງວ່າຈັກໄປຊື້ຫຍັງເຊໂນ ໄປຕະຫຼາດ ມາ ມາໂລດລັກເມືອ. ເອີ ເນາະ. ເອົາແລ້ວ ເຈົ້າໄປວ່າລັກເມືອ ຊ່ຳນີ້ແຫຼະ ຕາເວັນຊ່ຳນີ້ ໂທໃສ່ເຂົາຢູ່ບ້ານ ມາຮອດແລ້ວ ໂດຍ ເຂົາ ຊ່າງລັກເມືອເພິ່ນກໍເນາະ. ບາດນີ້ແຫຼະ ໄດ້ສອງສາມມື້ ຕົວເອງກໍຍັງບໍ່ທັນໄປເວົ້າດອກ ວ່າຊິໄປເວົ້າຢູ່ ເວົ້າວຽກກັບມັນ. ເຂົາໂລດໂທມາກ່ອນບັດນີ້ ລູກສ່ຽວ ໂດຍ ເຂົາເຮັດຮີດແລ້ວ ພໍ່ສ່ຽວມານຳກໍມັນບໍ່ເມືອດອກວ່າຊັ້ນ. ເອົາແລ້ວ ຈະໄປຊ່າງເວົ້າແທ້ ເຮົາບໍ່ທັນໄດ້ໄປ ແຕ່ງກໍຍັງບໍ່ທັນແຕ່ງ ວ່າເຮັດຮີດຈັ່ງໃດນັ້ນເນາະ. ເອົາເຮັດຮີດອັນ ຢ່າຮ້າງ ເຂົາມາເຮືອນນັ້ນແຫຼະ ໃບຢ່າຮ້າງເຂົາແລ້ວ ວ່າໂດຍ ກໍເລີຍລຸບຊື່ໆ ເລີຍປະເລີຍ ກໍບໍ່ໄດ້ເວົ້າຫຼາຍຄວາມ ບໍ່ໄດ້ໄປເອົາຫຍັງ. ຢ່າເລີຍ ເທົ່າຄູ່ມື້ນີ້ ອັນນັ້ນນະ. ໂອ້ຍ ຄົນນັ້ນກະຢາກຊ່ຳກັນກັບອີນາຍວານນີ້ແຫຼະ ຢາກໃສ່ຮ້າຍກັນຫັ້ນແຫຼະ. ຜູ້ອັນຕົວະປະຕູໄປນະ. ອັນຄົນເຖົ້າອັນອາຍຸ 60 ນັ້ນ ຍັງໃສຍັງງາມກວ່າມັນ ຂ້ອຍເວົ້າຊື່ແຫຼະ. ອັນຜູ້ສາວນ້ອງຕ້ອງໂດນບໍ່? ເອີ ອັນຜູ້ສາວອາຍຸ 20 ປາຍນັ້ນ ເອົາກູ ແກ້ມຈົກກໍບໍ່ເຖິງ ນະ ມັນຫ້ຽວເຂົ້ານະ. ເອີ ດຽວບາງອັນຄິ້ວອັນໃດອັນນີ້ກໍຍົງເຂົ້າອີກ. ເອີ ທຸກວຽກບໍ່ຈັກບໍ່ ເຮັດວຽກ ຕາອັນນີ້ກໍ ໂອ້ຍ ວ່າ ເນາະ ກໍບໍ່ໄດ້ເວົ້າຫຼາຍດອກ ຄົນນັ້ນຜູ້ໄປເບິ່ງວານນີ້ແຫຼະ ເຮົາບໍ່ບອກຊື່ບອກສຽງເນາະ. ເອີ ຄົນຜູ້ນັ້ນເນາະ ເວົ້າ ເອົາມາກໍ ຄັນແມ່ນມັນມາຕຳອິດນັ້ນ ຕົວເອງວ່າ ເມືອນຳຂ້ອຍມື້ນີ້ນັ້ນ. ໂດຍ ຄັນເຈົ້າຊິເມືອແລ້ວກໍເມືອ. ຂ້ອຍຊິເອົາເມືອນຳ ແລ້ວກໍເມືອ ແລ້ວມື້ອື່ນລະສີເຂົ້າມາໃຫ້ແມ່ເຖົ້າ. ໂດຍ ເຈົ້າລະຖ້າຂ້ອຍຢູ່ນາພຸ້ນກັບລູກນີ້ ວ່າຊັ້ນນະ. ເອີ ແລ້ວຮອດມື້ງາມຍາມດີແລ້ວ ຂ້ອຍຈັ່ງຊິມາຂໍ ເວົ້ານັ້ນ. ບັດແລແມ່ມັນວ່າບໍ່ໄດ້ແຫຼະ ຄັນເມືອກໍຂໍພຸ້ນແຫຼະຈັ່ງເມືອ. ຄັນວ່າເຈົ້າຢາກໃຫ້ຢາກຫຍັງກໍມື້ອື່ນລະສີມາໃຫ້ ວ່າຊັ້ນ. ໂອ້ຍ ຈະມາດີໃຈຊ່ຳພີສັງ ເນາະ ແມ່ມັນເວົ້າແນວນັ້ນນະ. ເອີ ຟັງຊະກ່ອນວ່າຂ້ອຍເມືອນະ ມື້ອື່ນຂ້ອຍຊິສີມາໃຫ້ເດີວ່າ. ເອີ ເອີ ລາວວ່າສີມາໃຫ້ແມ່ແດ່. ເອີ ພຸ້ນແລ້ວວ່າຂ້ອຍຊິມາຂໍກໍຈັກແມ່ນມື້ໃດລະ. ຄັນຂ້ອຍບໍ່ໄດ້ມາແລ້ວກໍຊິຄອງຊິຫຍັງໄດ້. ເອີ ເອີ ລາວວ່າ ເບິ່ງແຕ່ກ່ອນນີ້ກັ້ນໃຈ ໄປບັກໃຫຍ່ໂລດບາດນີ້. ເນາະ ຊ່ຳກັນກັບເພິ່ນເວົ້າ ມີ ເອີ ມີມາຢາກຂີ່ໜີແຫຼະ. ເອີ ໂອ້ຍ ວ່າອັນນີ້ທຳມີແຮງ ມີເຮືອນມັນແຫຼະ ໄປເຮືອນໜຶ່ງ ບາດນີ້ໄປແລ້ວກໍໄປແອ່ນອັນສາວອັນສອງຄົນອັນນັ້ນແຫຼະ. ເປັນໄດລາວ ໂອ້ຍ ຂ້ອຍເອົາບໍ່ໄດ້ດອກວ່າ ຂ້ອຍວ່າຊື່ນັ້ນແຫຼະ. ຄືວ່າຊິມາສີເຂົ້າສີນ້ຳ ເອົາເວົ້າ ເພາະມັນດີໃຈນຳຫັ້ນແຫຼະວ່າ ຂ້ອຍກໍໄດ້ຊິໄປເອົາວ່າ ຄັນເອົາອັນນັ້ນນະ ມັກຊ່ຳນັ້ນນະ ເອົາລົດ 10 ລໍ້ໄປແກ່ມື້ໜຶ່ງບໍ່ເບິດວ່າ 200,000 ຂ້ອຍກໍເວົ້າແນວນີ້ແຫຼະ. ເງົາຄຸບນະ ຕິພໍ່ຕູ້ ຂ້ອຍເສຍຜ່ານມານີ້ ບໍ່ເວົ້າ 100 ລ້ານ ເວົ້າສອງສາມພັນລ້ານວ່າຊັ້ນ ຈະໄປເມຍແຕ່ ມັນຫຼາຍຄົນ ເນາະ ຂອງມັນເອົາແລ້ວແຕ່ງຄູ່ຄົນເດ້ ເນາະ ເມຍຫຼາຍຄົນ ຮັກ ເອີ ຊວນປ້ານະ ຊວນບໍ່ໄດ້ ຊວນເສຍ. ປ້ານະບໍ່ໄດ້ເສຍ ນ້ອຍຄົນແລ້ວໄດ້ເສຍນະ. ໂດຍ ເມືອຊື່ໆ ຄັນແຕ່ງນັ້ນ ຂ້ອຍຈັ່ງວ່າ ຄືນີ້ແຫຼະນີ້ ເຂົາໂທມາໃນມື້ນີ້ນະ ເຂົາວ່າໃຫ້ຂຶ້ນໄປເບິ່ງກ່ອນ ຄົນຜູ້ນີ້ນະ ຄົນນັ້ນ ຜູ້ໄທດອກວ່າຊັ້ນ. ແຕ່ງນີ້ກໍຄືຊິບໍ່ຫຼວງຫຼາຍດອກວ່າຊັ້ນ. ແລ້ວພໍ່ຕູ້ຈະໄປເບິ່ງບໍ່ຊະບັດນີ້? ບໍ່ໄດ້ໄປ ພຸ້ນລະ ມື້ຈັກສອງສາມມື້ພຸ້ນລະຈັ່ງຊິໄປ. ມັນນັ້ນເປັນລູກຫຼ້າໝູ່ແຫຼະ ແຕ່ຄົນສຸຂະພາບບໍ່ພຽງພໍປານໃດວ່າຊັ້ນ ຫາກໄປໄດ້ເຮັດດຳໄຮ່ດຳນາກໍໄດ້ຢູ່ວ່າຊັ້ນ. ຫາກມັນຍ່າງຂີ້ລ້າຍ ຫາກຄົນງາມ ບໍ່ ວ່ານະ ຄົນນະງາມ ງາມ ແຕ່ວ່າເສຍທ່າຍ່າງແມ່ນບໍ່? ເສຍແຕ່ຍ່າງ ເອີ ຍ່າງມັນຢາກ ແປວ່າຍ່າງວາດໆໄປວ່າໜຶ່ງນະ ຫາຢູ່ຫາກິນຢູ່ໃສກໍໄປໄດ້ ໄປຮອດ. ໂອ້ ຊີ້ນະແຫຼະ ມາເບິ່ງ ເລື່ອງອັນຮີດຄອງນີ້ກໍຊິບໍ່ຫຼວງຫຼາຍດອກວ່າຊັ້ນ. ຖາມວ່າອາຍຸມັນຫຼາຍປານໃດ? ອາຍຸຄືວ່າ 20 ປາຍນີ້ແຫຼະ. ໂອ້ ອາຍຸນ້ອຍອີກເດ້ເນາະພໍ່ຕູ້. ຄືເຂົາເວົ້າຫັ້ນແຫຼະ ຢາກໃຫ້ເຂົາສົ່ງມັນ ອັນນັ້ນຮູບສົ່ງຫຍັງມັນມາໃຫ້ເບິ່ງເຂົາ ເນາະ. ເອີ ແບບຫາກິນຫຍັງກໍໄດ້ນະ ແຕ່ວ່າຢ່າ ມື້ອື່ນນີ້ບໍ່ໄປມື້ອື່ນນີ້. ຄົນຂີ້ລ້າຍແລ້ວຢູ່ນຳເຮົາດົນໆເນາະ. ຈ້າງມັນກໍບໍ່ເມືອເຂົາເວົ້ານະ. ແມ່ນ ຄົນຜູ້ນີ້ນະແລ້ວໂລດ. ແມ່ນແຫຼະ ຫາເອົາຄົນງາມເພິ່ນກໍເຈົ້າລັກເມືອເນາະ ຫາເອົາຄົນແບບ ຊິລົງໄປສະຫວັນມື້ນີ້ ໄປອັນ ຍັງເຫັນເຂົາບອກວ່າ ແລ້ວຢາກໄປເບິ່ງແດ່ ຊ່ຳນີ້ໃນຄອບຄົວນີ້ນະ ເມຍເມືອນີ້. ຊ່ຳນີ້ຫຍັງ ອັນຊ່ຳນີ້ເຄື່ອງໃນເຮືອນນີ້ແຫຼະ ມັນຊິເປັນນຳໂຕໃດນັ້ນນະ ມັນຜິດໂຕໃດໂຕໃດແມ່ນບໍ່? ເອີ ແລ້ວເອົາເມຍນັ້ນ ມັນກໍເມືອແລ້ວນີ້ ມັນຈັກເທົ່າໃດຄົນແລ້ວບັດນີ້ນະ ມັນເປັນນຳໂຕໃດໃນຄອບຄົວນີ້ ຄັນວ່າພໍຖິ້ມກໍຊິໄປຖິ້ມເນາະ. ແມ່ນ ອັນໂຕບໍ່ພາເປັນເຮືອນນີ້ ອັນເວົ້າວ່າຕຳອິດນັ້ນ ເຂົາຕີວ່າ ອັນຄາຖາໃຊ້ນອນດຽວເນາະ ກໍໄປຝາກນຳຍາຄູຍາທ່ານເລີຍເດນີ້. ມັນຍັງຢູ່ອີກບັດນີ້ ເອົາອີ່ນີ້ມານີ້ ເອົາໂຕນີ້ໄປຝາກແລ້ວ ເອົາອີ່ນີ້ມາແຮງບໍ່ເຫິງ ໄດ້ແຕ່ 8 ມື້ ເມືອແລ້ວ ເສຍເງິນຕັ້ງ 20 30 ລ້ານ. ຫຼືວ່າຝາກບໍ່ເບິດບໍ່? ຍັງອັນນັ້ນມັນເດ້. ບໍ່ຕ້ອງເວົ້າແລ້ວ ໄປອັນນັ້ນເບິ່ງ. ມື້ນີ້ຈັ່ງເວົ້າບໍ່ອາຍອີ່ຫຼີແລ້ວນີ້. ອັນໂທໄປນັ້ນ ເຂົາດອກໂທມາ. ເອົ້າ ຄັນລູກສາວຕີນັ້ນ ຕົວເອງກໍເວົ້າໃນນີ້ແຫຼະ. ໂດຍ. ແມ່ເຖົ້າກັບລູກສາວກັບອັນຄົນທີ່ວ່ານັ້ນນັ້ນ ຢູ່ນຳກັນນຳມື້ນີ້ນະ. ເອົາແມ່ເຖົ້ານະ ຂ້ອຍຊິເອົາແມ່ເຖົ້ານັ້ນໂລດແລ້ວບາດນີ້ນະ ແມ່ລູກສາວຢູ່ບໍ່ໄດ້ແລ້ວ ຊິເອົາແມ່ເຖົ້າມາຢູ່ນຳ. ໂອ້ ເຈົ້າໂລດ ເອົາທັງລູກ ເອົາທັງແມ່ ເອົາເບິດນັ້ນຫວາ. ລູກສາວທົນບໍ່ໄດ້ ຊິເອົາແມ່ມັນ. ມັນບໍ່ຊິເກັ່ງປານໃດ. ໂອ້ຍ ເຈົ້ານີ້ກະເດຍກະດໍຫຼາຍຫວາ. ມອດໂທລະສັບປັບ ຢາກມອດຕາຍກໍມອດດອກຫວາ ແມ່ນໄປຊັ້ນ. ເອົາມາຕິແນວນັ້ນ ຕິແນວນີ້ ເຮັດດຸ ເຮັດຂີ້ຄ້ານ. ນັ້ນ. ດຳໄຮ່ດຳນາໃຄລະບໍ່? ໂອ້ຍ ທັງຫຼາຍບ້ານເມືອງພຸ້ນ ອັນຂີ້ຄ້ານດຳໄຮ່ດຳນາ ບໍ່ໄດ້ເຮັດວຽກດຸວຽກໝັ່ນ ອັນນຳອັນໄຮ່ນຳນາ ໂຕບັດເຮັດວຽກອັນກາງຄືນ ຕິລູກເຂີຍເຮັດດຸ ດຸກາງຄືນ ຫຼຸດຜ່ອນລົງບໍ່ໄດ້ບໍ່ ເພິ່ນວ່າ. ໂດຍ. ເວົ້າໄປພຽງແນວນັ້ນ. ໃຜມັກຊິເວົ້າເນາະ. ກໍບໍ່ແມ່ນວ່າ ອັນຕໍ່ກັນເວົ້າກັນນັ້ນ ຊ່ຳກັນກັບຕໍ່ອັນລາຄາງົວຄວາຍ. ໂອ້. ໄດ້ບໍ່ ອັນແມ່ເຖົ້າໂລດໄດ໋ເວົ້າອັນໃດ ກັບຜູ້ອື່ນກໍຍັງອັນນັ້ນຢູ່ ເຈົ້າຊິຫຼຸດໄດ້ບໍ່ ອັນຖ່າຍວາງຫົວວາງ ເວົ້າຊີ້ນະ. ໂດຍ. ກໍຊິໄດ້ຢູ່ດອກ ຕົວເອງວ່າ ຄັນຫຼຸດຕົວນັ້ນລະມັນຊິເມືອໄດ໋ ເວົ້າອັນກັບຂ້ອຍນັ້ນກໍດີ. ຂ້ອຍຈັ່ງວ່າ ໂອ້ຍ ຂ້ອຍມາກໍນອນເບິ່ງ ອັນທັງຫຼາຍບ້ານເມືອງເພິ່ນເວົ້າຫຼຸດແນວອື່ນເນາະ ເຮັດວຽກເຮັດງານ ແປວ່າຄອບຄຸມເມຍເນາະ. ໃຫ້ຫຼຸດອັນຄອບຄຸມເມຍນັ້ນນະ ລົງເຮັດໄຮ່ເຮັດນານັ້ນກໍຍັງຄືຢູ່ ອັນນີ້ຫຼຸດອັນການນັ້ນຢູ່ການນອນນຳກັນ. ໂອ້ໂຫ ຍັງບໍ່ມີ ບັດຂ້ອຍວ່າບັດຜິດຊຸເພິ່ນ ຂ້ອຍວ່າມັນບໍ່ໂທ ສູ້ບໍ່ໄດ້ແລ້ວ ອັນລູກສາວນະເອົາທັງແມ່ເຖົ້ານະມາສູ້ຂ້ອຍຜູ້ດຽວນີ້. ຂ້ອຍເວົ້າແນວນີ້ບັດຮ້າຍຂ້ອຍມື້ນີ້ນະ ໂອ້ຍ ເຈົ້ານັ້ນຢາກເຮັດທຳແມ່ເຖົ້າ ເອົ້າ ບໍ່ໄດ້ເວົ້າ ໃນຄົວເຮືອນເຈົ້ານັ້ນ ຂ້ອຍຊິເຮັດເບິດອັນວ່າ ພີ່ຊ່າງ ເນາະ ປະຕູ. ເອົາແລ້ວ.